ໂອລາ ສະບາຍດີເດີທຸກຄົນ ສະບາຍດີຈາກເມືອງມາດຣິດ ປະເທດສະເປນທຸກຄົນ. ມື້ນີ້ກົບຊິພາທຸກຄົນໄປເລາະເບິ່ງເມືອງເຂົາເຈົ້າທຸກຄົນ. ຕອນນີ້ກົບຢູ່ເມໂທຣ ໜ້າຈະເປັນເຊັນເຕີເມໂທຣຢູ່ສະເປນທຸກຄົນ. ງາມຂະໜາດ ມາ ອັນນີ້ລົງໄປລົດໄຟໃຕ້ດິນເນາະ ເມໂທຣກໍຄືລົດໄຟໃຕ້ດິນນັ້ນແຫຼະ. ນີ້ ຕຶກອາຄານບ້ານແບບງາມ ແບບຊື່ດີ ເປັນລັອກ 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 ເປັນລັອກໄປເບິ່ງພຸ້ນ. ມື້ນີ້ແດດອອກເນາະ ທ້ອງຟ້າງາມອີກຢູ່ສະເປນ. ອັນນີ້ເສື້ອເຣຍລມາດຣິດ ທີມເຕະບານດັງຢູ່ສະເປນນະທຸກຄົນ. ແມັກໂດນັລ ໂອ້ ລະແວກນີ້ໜ້າຈະເປັນຟີລດຽວສະຫຍາມເລີຍແຫຼະ ກົບວ່ານະທຸກຄົນ. ຄົນຫຼາຍເລີຍ. ງາມ. Ahora es como que yo me he calmado y tú estás otra vez con la energía alta. ເບິ່ງຕຶກອາຄານບ້ານເຂົາເຈົ້າທຸກຄົນ. ງາມເລີຍ ກໍມີແຕ່ນັກທ່ອງທ່ຽວແຫຼະ. ອາກາດກະແດດອອກເນາະ ແຕ່ວ່າມັນເຢັນທຸກຄົນ. ຖືກແດດລະໄຄແດ່ທຸກຄົນເອີຍ ຄິດຮອດປະເທດລາວເນາະ. ມາແບບບໍ່ຖືກແດດຈ້າໆຈັ່ງຊີ້ດົນແລ້ວເດ້ ຄິດຮອດເດ້ບັດນີ້. ຕັ້ງແຕ່ໄປຢູໂຣບມາ ໄປທ່ຽວຢູໂຣບຫຼາຍປະເທດນີ້ ເຈີແດດຢູ່ເບວຢຽມ ແລ້ວກະຢູ່ສະເປນນີ້ແຫຼະທຸກຄົນເດ້ ແດດຈັ່ງຊີ້. ໄດ້ໃສ່ແວ່ນຕາກັນແດດແລ້ວວະ. ໂອ້ ລະແວກນີ້ກະມີໝ່ອງຊັອບປິງຫຼາຍເລີຍທຸກຄົນ. ໂອ້ຍ ຊິໄອເນາະ. ກັນຊາຖືກກົດໝາຍຕິຢູ່ນີ້? ໂອ້ ເຮົາເວົ້າບໍ່ໄດ້ເນາະ ມັນເປັນສັບອັນນັ້ນ. ຢູ່ນີ້ ກຊ ນະທຸກຄົນ ຫຼືວ່າກັນຫັ້ນແຫຼະ ເອີ້ນກັນນະເນາະ ຖືກກົດໝາຍເດ້. ນີ້ ມີຊັອບ ມີຄາເຟນີ້. ງາມເວ້ ງາມເນາະ. ຮູ້ສຶກວ່າສະເປນນີ້ຈະຕ່າງຈາກຢູໂຣບເນາະ ຈະຕ່າງປະເທດຢູ່ໃນຢູໂຣບນະ ປະເທດລະແວກຝຣັ່ງ ອີຕາລີອີ່ຫຍັງລະແວກຫັ້ນ. ຄົນບັກຫຼາຍ. Me estoy poniendo todo el rato esta. ອໍ ນັກທ່ອງທ່ຽວເຕັມເລີຍຕົວນີ້ ລະແວກນີ້. ຕ້ອງລະວັງກະເປົານະທຸກຄົນ. ແລະອັນເພດທີສາມນີ້ກໍຫຼາຍທຸກຄົນຢູ່ສະເປນນະ. ບາງຄົນນີ້ແຕ່ງໂຕອ່ອນແອນເລີຍເດ້ ແຕ່ງໂຕແບບອ່ອນແອນເລີຍນະ. ຄົນສະເປນນີ້ກໍຄ້າຍໆຄົນແມັກຢູ່ເດ້ເນາະ ຜິວເຂົາກໍເຂັ້ມອ່ອນໆໜ້ອຍໜຶ່ງທຸກຄົນ. ສັງເກດເບິ່ງ ຈະຕ່າງຈາກພວກອັນລະແວກຝຣັ່ງ ອີຕາລີເລີຍເນາະ. ກົບກໍເລີ່ມແຍກຄົນອອກແລ້ວ. ພາທຸກຄົນຊົມວິວເນາະ ໄປຊົມວິວເມືອງໄປນີ້ແຫຼະ. ແຕ່ແຄ່ເຫັນຍ່າງໄປກໍເຫັນຮ້ານອາຫານແມັກເດ້ ກໍເຫັນຄົນແມັກຢູ່ເດ້ທຸກຄົນ. ສະເປນນີ້ຈະຕິດປະເທດໂປຣຕຸເກດທຸກຄົນ. ຢ້ານແຕ່ກະເປົາເນາະຕອນນີ້. ມີລະແວກຊັອບປິງເດ້. ຮ້ານອັນປູນໆ ມີຂະໜົມອົມ ອົມໄດ້ອີກໄດ໋ຫັ້ນ. ນີ້ສັກລາຍ ສັກເຈາະເນາະ 9 ຢູໂຣ ເຈາະລີ້ນ ເຈາະດັງ ເຈາະຫຍັງ. ໂອ້ ນີ້ລົງຄ້ອຍໄປໄດ້ນີ້. ປ້າ ເບິ່ງຄົນ. ຂອງຝາກອີ່ຫຍັງກໍມີເນາະ ຂອງຝາກ. ລະແວກທ່ອງທ່ຽວອັນໂຕກົບຈະຍ່າງໄປນີ້ທຸກຄົນ ແບບເປັນຈຸດທີ່ວ່າແບບ ພາສາອັງກິດກໍ place to visit ປະມານວ່າແບບຖ້າມາເມືອງມາດຣິດແລ້ວຕ້ອງໄປທ່ຽວໝ່ອງນີ້ຫັ້ນນະເນາະ. ໄປ ເຮົາຈະໄປ ໝ່ອງຊື່ຫຍັງກົບກໍຍັງບໍ່ບອກເນາະທຸກຄົນ ດຽວໄປຮອດກ່ອນ. ໂອ້ ຄົນ ມີ KFC ເນາະ ດຽວຊິລອງ KFC ກ່ອນບາດນີ້. Western Union ດູລາຄາເທົ່າໃດວະ KFC ບໍ່ມີເມນູເນາະ. ໄປນີ້ກ່ອນຊະ. ຍ່າງໄປ 6 ນາທີໜຶ່ງໄດ໋ນີ້ ໝ່ອງກົບຊິໄປນີ້ທຸກຄົນ. ອໍ ຄົນ ໂອ້ໂຫ ຄົນຫຼາຍເດີວ່າ. ພຸ້ນນະ ປ້າຕິໂຖ ທຸກຄົນ ເບິ່ງແມ. ພຸ້ນ ໂອ້ໂຫ ຫຼາຍຈິງທຸກຄົນ. ໂອ້ ເບິ່ງຕຶກເຂົາເຈົ້າ ຈະເປັນແບັກນີ້ນີ້ ໜຶ່ງ ສອງ ສາມ ພຸ້ນນະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແບບອັນນີ້ເປັນຢູ່ເຄິ່ງກາງເລີຍທຸກຄົນ ແລ້ວກໍເປັນຕຶກ ຕຶກຈັ່ງຊີ້ ເປັນຕຶກ ເປັນຕຶກ. ໂອ້ໂຫ ປ້າ ພຸ້ນນະ ເບິ່ງຄົນ ຄົນເບິດເດ້ຫັ້ນທຸກຄົນ ນະ ແມ່ນເບິດເດ້ນີ້ ພຸ້ນ ຫຼາຍເນາະ. ປ້າ ຄັນຖືກດຶງກະປອກກະເປົາ ລັກເຄື່ອງອີກ ເບິດເລີຍ. ມີອັນນີ້ເນາະ ອັນນີ້ເປັນຈຸດ ດຽວກົບຊິເບິ່ງວ່າສະຖານທີ່ນີ້ຊື່ຫຍັງ. ອ່ານຍາກອີກເດ້ນີ້ ພາສາສະເປນນີ້. ເປັນຮູບປັ້ນເນາະທຸກຄົນ. ໂອ້ໂຫ. ອັນນີ້ເປັນສະຖານີລົດເມໂທຣອີກເດ້ທຸກຄົນ ລະຄົນມາທ່ຽວອີກ ຄົນມາລົງເມໂທຣນີ້ ໂອ້ ຫຼາຍ. ປ້າໂທ້ ເອົ້າ ທຸກຄົນ ອັນຮູບປັ້ນນີ້ເນາະ ອັນມີຜູ້ຊາຍຂີ່ມ້ານີ້ ອັນນີ້ກໍຄືສ້າງເພື່ອລຳລຶກເຖິງພະມະຫາກະສັດຄາລອດ ທຸກຄົນ ຄາລອດ 3 ເນາະ ຜູ້ມີບົດບາດທີ່ສຳຄັນໃນການພັດທະນາເມືອງມາດຣິດ. ໂອ້ ເພິ່ນເປັນກະສັດ ອັນນີ້ສ້າງຕັ້ງແຕ່ປີ 1994 ເນາະ ນີ້ ໂຕນີ້ເນາະທຸກຄົນ ແຕ່ກ່ອນນີ້ ອັນນີ້ສ້າງຕັ້ງແຕ່ສະໄໝສະຕະວັດທີ 18 ພຸ້ນເດ້ ໂຕນີ້. ແຕ່ກ່ອນນີ້ເຄີຍເປັນໄປສະນີຫຼັກຂອງປະເທດສະເປນທຸກຄົນ ແຕ່ປັດຈຸບັນນີ້ກາຍເປັນສູນກາງບໍລິຫານແຄວ້ນຢູ່ໃນມາດຣິດ ຢູ່ໃນເມືອງນີ້ເນາະທຸກຄົນ. ໂອ້ ຄົນ ງາມໃດ໋ ເບິ່ງແມ ເຫັນດອກໄມ້ ອັນນີ້ສີບົວເນາະ ແລ້ວກໍເປັນຕຶກຈັ່ງຊີ້ ເຫັນບໍ່ ເປັນຫຼ່ຽມເປັນຫຼ່ຽມໄປແມ. ໂອ້ ງາມຈິງ ແລ້ວຄົນຫຼາຍແຮງເນາະ ເບິ່ງພຸ້ນນະ. ອໍ ຊິໂທ. ໃກ້ໆກັນເນາະ ໝ່ອງທ່ອງທ່ຽວນະທຸກຄົນ. ຊ້ຳກໍມາທ່ຽວກັບກົບເດ້ນີ້ທຸກຄົນ ຜູ້ໃດເບິ່ງຄລິບນີ້ ມຸມຕາກົບເຫັນເປັນຈັ່ງຊີ້ເລີຍເດ້ນີ້. ແທັກຊີ ຝັ່ງພຸ້ນ ແທັກຊີເຕັມເລີຍ. ຮອດແລ້ວທຸກຄົນ. ຈຸດອີກຈຸດໜຶ່ງທີ່ວ່າມາມາດຣິດກໍຕ້ອງມາຖ່າຍຮູບໃຫ້ມາຮອດມາເຖິງ. ອັນນີ້ນີ້ງາມເດ້. ສະຖານທີ່ນີ້ເອີ້ນວ່າ ພລາຊາມາຍໍ ທຸກຄົນ. ພລາຊາມາຍໍ ເບິ່ງກັນ. ມັນຈະເປັນສີ່ຫຼ່ຽມທຸກຄົນ ສີ່ຫຼ່ຽມຈັ່ງຊີ້. ໂອ້ ອັນນີ້ຄົນເດ້ນີ້ ຄົນ ຄົນ. ສັງເກດເບິ່ງສະຖານທີ່ທ່ອງທ່ຽວເຂົາເຈົ້ານີ້ ຈະມີຮ້ານອາຫານມານັ່ງນອກຈັ່ງຊີ້ເນາະ ແຕ້ມຮູບ ແຕ້ມຮູບອີກແລ້ວນີ້ ຮູບເໝືອນບໍ່? ແຕ້ມຮູບ. ມີລົດຕຳຫຼວດເນາະ. ສະເປນກະ ສະໄໝກ່ອນກໍເອົາຂີ້ຫີນມາປູຈັ່ງຊີ້ເນາະທຸກຄົນນະ. ເດ້ ພລາຊາມາຍໍ ພຸ້ນເນາະທຸກຄົນ ພລາຊາມາຍໍ. ອັນນີ້ມີປືນເດ້ ມີດາບເນາະ ຂີ່ມ້າທຸກຄົນ. ມີກໍລິລາອີກ ຄົນແດງ ໃສ່ເສື້ອອັນກິລາເນາະ ເຣຍມາດຣິດ. Bueno, siempre es mejor, pero bueno, como vas a estar conmigo también. Sorry. Pero, hostia, joder, qué pesado. ຄົນກໍຖ່າຍຮູບເນາະ. ມາຮອດລະທຸກຄົນ. ນີ້ທາງຫຼັງກົບ ທຸກຄົນ ສະຖານທີ່ນີ້ເນາະ ເອີ້ນວ່າ ພລາຊາມາເຢີ ມາເຢີນະ ບໍ່ແມ່ນມາຍໍທຸກຄົນ. ເຮົາກໍອ່ານແບບອັນ YOA ເດ້ ເຮົາອ່ານເປັນຍໍເລີຍເນາະ ຟໍນະ. ຫັ້ນແຫຼະ ເອົ້າ ຜິດຖືກກະຢ່າມັນເນາະ. ອັນສະຖານທີ່ນີ້ກໍຄືຈະເປັນຈະຕຸລັດເກົ່າແກ່ທີ່ສຸດໃນກຸງມາດຣິດທຸກຄົນ ໃຊ້ເປັນສູນກາງກິດຈະກຳການເມືອງເນາະ. ປະຫວັດສັ້ນໆ ກໍສ້າງຕັ້ງແຕ່ສະໄໝກະສັດຟີລິບອົງທີ 3 ຂອງສະເປນທຸກຄົນ ຊ່ວງຕົ້ນສະຕະວັດທີ 17 ເນາະ. ກ່ອນນີ້ເນາະ ເຄີຍຈັດງານສຳຄັນ ເຊັ່ນ ຕະຫຼາດ, ງານສະເຫຼີມສະຫຼອງ ແລະ ງານສະແດງຕ່າງໆ ຈະຈັດຢູ່ນີ້ທຸກຄົນ. ໂອ້ ອັນນີ້ແຕ່ກ່ອນນີ້ເຄີຍບູລະນະໄດ້ນີ້ທຸກຄົນ ຫຼາຍຄັ້ງ ເພາະວ່າຍ້ອນເຫດການໄຟໄໝ້. ກໍງາມເນາະ ງາມໆ. ວັນນີ້ຈະໄປອີກສະຖານທີ່ໜຶ່ງທຸກຄົນ ຢູ່ໃກ້ໆກັນເລີຍ. ງາມເວີຍ ເຫັນບໍ່? ດຽວໄປເຫັນຕຶກຫັ້ນນະ. ອໍ ຄົນບັກຫຼາຍ. ຄົນຫຼາຍເນາະ. ລະແວກນີ້ກໍຈະເປັນຮ້ານອາຫານເນາະ. ຍ່າງດຽວຊະ ກັບຂອງຝາກທຸກຄົນ. ເດ້ ໂອ້ ສະອອນເນາະ ຄົນມາທ່ຽວສະເປນນີ້ຫຼາຍເວີຍທຸກຄົນ. ມາດຣິດ ໂອ້ ອັນນີ້ງາມ. ອັນນີ້ຊື່ວ່າ ເມີຄາໂດ ເດແຊນ ທຸກຄົນ. Mercado de San Miguel. Mercado de San Miguel. ມິເກວ ເອົາ ຊັນ ເອົາເອີ້ນວ່າອັນ ເມີຄາໂດ ມິເກວເນາະ. ເອົາ ເປັນບ່ອນກິນເຂົ້າອີ່ຫຍັງນະທຸກຄົນ. ນີ້ ອໍ ຄົນ ຕອນນີ້ກໍ 1 ໂມງເຄິ່ງເນາະ ພໍດີເວລາກິນເຂົ້າສວຍທຸກຄົນ. ປາ ໂອ້ໂຫ ຄົນເຕັມເລີຍ. ຢູ່ໃນນີ້ແຫຼະ ມັນກິນເຂົ້າອີ່ຫຍັງ. ລາໝອກລາເມັງກໍມີໄດ໋ທຸກຄົນ 10 ຢູໂຣ ບໍ່ຖືກໃດ໋ ຖ້າທຽບກັບເຂົ້າປຽກ ຖ້າທຽບກັບເຝີຊັ້ນ. ອັນນີ້ 9.5 ຕອນນີ້ ເຝີຍັງວ່າ 15 ຢູໂຣພຸ້ນເນາະ. ລາເມັງ ໝີ່ຈີນກໍມີເນາະ 17 ຢູໂຣທຸກຄົນ ເອົາເລື່ອງ. ທາງໃນຫັ້ນຄືຊິບໍ່ເຂົ້າໄປແລ້ວ ເພາະວ່າມັນ ເດ້ ຄົນມາຖ່າຍຢູ່ນີ້ເດ້ ປ້າຍຢູ່ເທິງ. ເປັນປະມານຟູດຄອດຕິເນາະ ມັນໝຸ່ນຊຸນລະມຸນໂພດທຸກຄົນ. ບໍ່ຢາກເຂົ້າໄປເນາະ ຢ້ານເຄື່ອງເສຍນີ້. ຫຼາຍເລີຍ ຄົນບັກຫຼາຍນະເພິ່ນ. ເພາະມັນເປັນຕຶກອັນນີ້ຊື່ໆ ເຂົ້າໄປໃນຫຍັງຊື່ໆ. ຍ່າງເລາະໄປເລື້ອຍໆເນາະ ແຕ່ວ່າອາຫານສະເປນອີ່ຫຍັງຈະຢູ່ໃນເນາະ ຫຼາຍເລີຍທຸກຄົນ. ກົບຫັ້ນ ບາງຄົນໄປປະເທດນັ້ນປະເທດນີ້ກໍຊີມອາຫານເຂົາເຈົ້າເນາະທຸກຄົນ ໝາຍຊາດ. ແຕ່ວ່າກົບນີ້ ໂດຍສ່ວນໂຕເດີທຸກຄົນ ບໍ່ໄດ້ຢາກຄິດຢາກລອງຢູ່ ແຕ່ຄັນລາຄາມັນສ່ຳເຝີ ສົມມຸດເຝີຖ້ວຍ 15 ຢູໂຣ ແລ້ວອາຫານເຂົາມັນສ່ຳກັນ ຫຼືວ່າມັນສູງກວ່າ ກົບເລືອກບໍ່ກິນບໍ່ລອງຫຼາຍກວ່າ. ເພາະຍ້ອນຫຍັງ? ໜຶ່ງກະມັນບໍ່ຖືກປາກເຮົາ ແມ່ນວ່າກິນໝາຍຊາດເນາະ ແມ່ນ ກໍດີໄດ໋ ກິນໝາຍຊາດ ແຕ່ສຳລັບກົບບໍ່ຖ້າໝາຍ ຂ້ອຍບໍ່ມັກ ກິນໝາຍໄປແລ້ວມັນລຳບາກໃຈ ມັນທຸກໃຈເຮົາຫັ້ນນະ ມັນບໍ່ແຊບຫັ້ນນະທຸກຄົນ ກະບໍ່ກິນດີກວ່າ. ກົບກໍເລີຍຕັດບັນຫາ ກໍຄືບໍ່ ກິນອາຫານທີ່ມັນຖືກປາກ ແລ້ວມັນສະບາຍໃຈເຮົາ ດີສຸດເນາະ ເຮົາມີຄວາມສຸກຫັ້ນນະ. ໂອ້ ອັນນີ້ງາມເລີຍ. ດຽວຊອກນັ່ງຮ້ານນັ່ງກິນ ກິນເບຍກ່ອນເນາະ. ເບຍນີ້ຢາກຊີມທຸກຄົນ ໄປຕ່າງປະເທດນີ້ຢາກກິນເບຍ. ໂອ້ ອັນນີ້ມີຄັອກເທວໄດ້ນີ້ Long Island. ເບຍກໍ 8 ຢູໂຣເນາະ. ບໍ່ມີບ່ອນນັ່ງຢູ່ນອກເລີຍເນາະ ຢາກນັ່ງນອກໄປ. ງາມ. ທຸກຄົນ ຄົນຫຼາຍອີ່ຫຼີ. ເມື່ອກີ້ກົບກໍນັ່ງຢູ່ລະແວກນັ້ນເນາະ ນັ່ງສາກບອກສາກແບັດ ເບິ່ງພຸ້ນນະ. ອໍ ຍອມ ສະເປນ ແລະ ງາມເນາະ. ອັນນີ້ແບບຍ່າງໄປເລື້ອຍໆເລີຍໄດ໋ນີ້ທຸກຄົນ ຍ່າງແບບໄປເລື້ອຍໆເລີຍ. A partir de aquí no sé. ມັນງາມເວີຍ. ຄັນເຮົາໂຟກັສແຕ່ແຜນທີ່ຫຼາຍ ມັນກໍບໍ່ຄັກເນາະ. ນີ້ກໍ ເອົ້າ ເບິ່ງນີ້ກ່ອນ ງາມເລີຍ ມຸມນີ້ງາມ. ຖ່າຍຮູບກ່ອນ ດີເນາະ ມາທ່ຽວແບບນີ້ຊິວໆ. ກົບກັບອີກຢ່າງມັນນານຄ່ຳນະທຸກຄົນ ຊ່ຳຊິເລາະເລີຍ 8 ໂມງ 40 ພຸ້ນ ຕາເວັນຕົກ. ຕອນນີ້ຫາກະ 2 ໂມງເຄິ່ງທຸກຄົນ. ຮ້ານອາຫານເຂົາເຈົ້າກໍແປກເນາະ ເນຍ ມີເປັນຮູບຈັ່ງຊີ້ໄດ໋. ງາມທຸກຄົນ ເຫັນໄໝ? ຕຳຫຼວດເຂົາເຈົ້າກະອັນນັ້ນເນາະທຸກຄົນ ປະເທດອັນຢູ່ລະແວກນີ້ນະ ກົບເຫັນເນາະ ແປກແທ້ ແບບຕຳຫຼວດເຂົາເຈົ້ານີ້ມີຫຼາຍ ຮອຍສັກກັບເຈາະດັງບໍ ເຈາະຄິ້ວບໍ ເຈາະແກ້ມ ເຈາະ ແລ້ວແຕ່ເລີຍ ບໍ່ເປັນຫຍັງເນາະ. ເຮັດວຽກລັດແລ້ວແບບອິດສະຫຼະເນາະ ເສລີເນາະທຸກຄົນ. ເຫັນໄດ໋ ຕຳຫຼວດຢູ່ ຕມ ຕອນເຂົ້າມາ ກະເຈາະດັງ ບາງຄົນເຈາະປາກພຸ້ນ ບໍ່ເປັນຫຍັງ ມີລາຍເຕັມແຂນ ອີ່ຫຍັງ ຜົມກະແບບຢາກເຮັດຜົມແຟຊັ່ນຈັ່ງໃດກະໄດ້. ໂອ້ ງາມ ແປກໆ. ງາມເດ້ ງາມອີ່ຫຼີ ມັນມີແສງແດດເນາະ ມີແສງແດດແລ້ວກະເຫັນເລີຍ ທ້ອງຟ້າມັນງາມທຸກຄົນ. ເບິ່ງເຂົາເຈົ້າເອົາຂີ້ເຫຍື້ອທຸກຄົນ ຄືຢູ່ເມກາເລີຍເນາະ ເອົາລົດອັນນີ້ມາແລ້ວກະເອົາອັນນີ້ລົງ ແລ້ວຖອກບໍ່ ແລ້ວຖອກອອກ. ອໍ ມັນມີອັນເປີດຢູ່ກົ້ນທຸກຄົນ ໄປແລ້ວກະເພິ່ງອອກ ກະດີເດ້ເນາະ. ຢູ່ບ້ານເຮົາພັດມັນມີອັນນີ້ ອັນເກັບກະຕ່າຂີ້ເຫຍື້ອນີ້ ແລ້ວຄົນງານກໍຕ້ອງເອົາໄປຖອກຢູ່ໃນລົດ. ອັນນີ້ແບບເຂົາເຈົ້າຍົກຂຶ້ນມາເລີຍ ຍົກຂຶ້ນມາ ໂອ້ ຍົກຂຶ້ນມາແລ້ວກໍເອົາມາລົງ ກົ້ນເປີດອອກ ແກະ. ລົດຈັກກໍຫຼາຍຄືກັນເດ້ເນາະ ສະເປນ. ລະແວກນີ້ກະງາມເນາະ ແບບພື້ນມັນຈະບໍ່ໄດ້ພຽງກັນເດ້ທຸກຄົນ ມັນເປັນຟີລແບບເນີນເຂົາເນາະ. ຍ່າງລົງຄ່ອຍ ແລ້ວໜ້ອຍໜຶ່ງກະຂຶ້ນເທິງຊີ້ນະ. ນີ້ ນີ້ກະຂຶ້ນເທິງ. ຍ່າງໄປເລື້ອຍໆ. ແມ່ ທຸກຄົນ ບ້ານເຂົາເຈົ້ານີ້ ເຫັນບໍ່ ມັນບໍ່ພຽງ ອັນນີ້ເປັນຄ້ອຍລົງເດ້. ຕຶກເທົ່າທີ່ເຫັນກໍບໍ່ສູງຫຼາຍເນາະ ບໍ່ໄດ້ແບບສູງເປັນ 20-30 ຊັ້ນຊີ້ນະ. ທຸກຄົນ ບາດນີ້ກົບມາອີກສະຖານທີ່ໜຶ່ງທຸກຄົນ ງາມເດ້ ຊື່ກໍອ່ານຍາກເນາະ. ອັນນີ້ເອີ້ນວ່າ ເປັນພາສາລາວກໍເອີ້ນວ່າວັດໃຫຍ່ຊາຕານມາເຣຍລາທຸກຄົນ. ວັດແຫ່ງຊາຕານຊະ ເວົ້າງ່າຍໆຊະເນາະ. ເອົາ ມາເຣຍລາ. No, no, a mí si trae solo traza no me pasa nada. ອັນນີ້ນີ້ເລີ່ມສ້າງຕັ້ງແຕ່ສະຕະວັດອັນນັ້ນເດ້ທຸກຄົນ ສະຕະວັດທີ 19 ພຸ້ນເດ້. ຄົນຄືບໍ່ຂຶ້ນຝັ່ງນີ້ລະ ຂຶ້ນຝັ່ງນີ້ເອົາ. ເລີ່ມສ້າງຕັ້ງແຕ່ສະຕະວັດທີ 19 ທຸກຄົນ ປະມານປີ ຄ.ສ. 1879. ໂອ້ໂຫ ໃຊ້ເວລາຍາວນານເນາະ ໃນການສ້າງນະ ແລະ ສ້າງສຳເລັດໃນປີ 1993 ທຸກຄົນ. ເດ້ ຊາຕານ ຊາຕານກໍຄືຜູ້ທີ່ຊົ່ວຮ້າຍແຫຼະເນາະ ໃນຂອງເຮົາ ຊາຕານ ມານຮ້າຍໃນໂຕເຮົາ ປະມານນັ້ນເນາະ. ມັນເປັນໂບດເດີທຸກຄົນ ອັນນີ້ເປັນໂບດຂອງກຸງມາດຣິດ ແລະ ເປັນມະຫາວິຫານທີ່ສຳຄັນຂອງສະເປນ. ຈຸດເດັ່ນກໍຍ້ອນອັນນີ້ລະ ສະຖາປັດຕະຍະກຳຂອງເຂົາເຈົ້ານີ້ເນາະ ເດ້. ຊາຕານນີ້ມັນເງົາມືດເນາະ ພຸ້ນນະ ສີດຳເລີຍ. ເດ້ ເດ້ ຈົບຊີວິດກໍປະມານນີ້ ນອນຄົດຢູ່ນະ. ອັນນີ້ເຂົາເຈົ້າຂຽນວ່າ Homeless Jesus ເດ້ທຸກຄົນ Homeless Jesus. ກົບກະໄປຫາຂໍ້ມູນມາເນາະວ່າຊາຕານແມ່ນຫຍັງ ຄວາມໝາຍ ຄຳວ່າຊາຕານນີ້ມາຈາກພາສາຮີບຣູທຸກຄົນ ທີ່ວ່າແປວ່າຜູ້ຕໍ່ຕ້ານ ຫຼືວ່າຜູ້ກ່າວຫາ. ໃນສາສະໜາຄຣິດເນາະ ຊາຕານຈະມັກມອງວ່າເປັນປີສາດທຸກຄົນ ໃນສາສະໜາ ແລະ ເປັນຫົວໜ້າທີ່ວ່າຄົນທີ່ວ່າເຮັດຄວາມບໍ່ດີຫັ້ນນະ ເຮັດຊົ່ວ ກະທຳຊົ່ວປະມານນີ້. ຕາມຄວາມເຊື່ອກໍບອກວ່າເດີມເຄີຍເປັນທູດແຫ່ງສະຫວັນ ແຕ່ຕົກລົງມາເພາະຄວາມຍິ່ງ. ອໍ ແຕ່ກ່ອນຄວາມເຊື່ອເນາະ ແຕ່ກ່ອນວ່າເຄີຍເປັນເທບຢູ່ສະຫວັນ ແລະ ຕອນນີ້ລົງມານະລົກ ປະມານນີ້ເນາະ ຖ້າວ່າເປັນສາສະໜາເຮົານະ. ໃນສາສະໜາເນາະທຸກຄົນ ໃນສາສະໜາຄຣິດ ຊາຕານຄືສັດຕູຂອງພະເຈົ້າ ແລະ ຫຼໍ່ລວງມະນຸດໃຫ້ເຮັດບາບ. ໄປ ລອງເຂົ້າໄປ ໜ້າຈະເສຍທິເກັດຕິບໍ? ອັນນີ້ແມ່ນຫຍັງນີ້? ໂອ້ ພະເຢຊູເຂົາເຈົ້າ. ກົບກໍບໍ່ຮູ້ປະຫວັດດີເນາະທຸກຄົນ ເຮົາເປັນສາສະໜາພຸດຫັ້ນນະ. ຄົນກໍມາຖ່າຍຮູບຫຼາຍ. ອໍ ເປັນໂບດທຸກຄົນ 1 ຢູໂຣຕໍ່ຄົນ ເພື່ອຊັບພອດອັນນີ້ເນາະ. ໄປ ເຂົ້າໄປຊະ ກົດແວ່ນຕາ. ຄົນລະ 1 ຢູໂຣ ພໍດີມີຫຼຽນເນາະ. ເອົາຫຼຽນໃສ່ ໂດເນດເດ້. ກົບກໍເຂົ້າໄປໃນດົນເຕີບເນາະທຸກຄົນ, ເຂົ້າໄປກໍເຫັນພະເຢຊູ ເຫັນອີ່ຫຍັງສາສະໜາເຂົາເຈົ້າເນາະ, ແລ້ວກໍນັ່ງຢູ່ອັນນັ້ນ ຢູ່ໝ່ອງເຂົາເຈົ້າໄຫວ້ ກໍແປກເນາະ, ໝ່ອງນັ່ງເຂົາເຈົ້າຈະມີໝ່ອງຕັ້ງນັ່ງ ແລ້ວກໍທາງໜ້າຫັ້ນຈະເປັນໄມ້ທຸກຄົນ, ແລ້ວເຂົາກໍຈະໃຊ້ໄມ້ຕົວນີ້, ບາງທີບາງຄົນກໍເອົາຕີນຢຽບ, ບາງຄົນກໍເອົາຫົວເຂົ່າຄຸກລົງ ແລ້ວກໍໄຫວ້ພະເຈົ້າເຂົາເຈົ້າເນາະ. ກໍຖືວ່າແປກ ແຕ່ຂ້າງໃນກໍງາມດີເດ້. ສະຖາປັດຕະຍະກຳອີ່ຫຍັງເນາະ ເຂົາເຈົ້າຄັກດີງາມ. ໄປ ບັດນີ້ກົບຈະໄປອີກສະຖານທີ່ໜຶ່ງທຸກຄົນ, ສະຖານທີ່ສຸດທ້າຍຂອງມື້ນີ້ເນາະ ຈະເປັນ Royal Palace of Madrid ພະລາຊະວັງເນາະ. ພະລາຊະວັງຢູ່ມາດຣິດ. ຄົນບັກຫຼາຍໆ. ຢູ່ໃກ້ໆນີ້ເລີຍນະ ໃກ້ໆກັນເນາະ ແບບຕົວກົບໄປຕອນແລກຫັ້ນນະ ອັນມາເຢີນະ ຈະຢູ່ກາງທຸກຄົນ ແລ້ວສະຖານທີ່ທ່ອງທ່ຽວຈະຢູ່ອ້ອມໆ ມັນມາເຢີນີ້ເລີຍ. ນີ້ ມີທຸງສະເປນຢູ່ຫັ້ນ. ມີແຕ່ນັກທ່ອງທ່ຽວເນາະ. ໂອ້ ມີກ້ອງເກົ່າແບບຖ່າຍຮູບອີກແລ້ວນີ້. ກ້ອງຍຸກເກົ່າເດ້ທຸກຄົນ. ເຮົາເຂົ້າໄປໃນກໍໄດ້ເດ້ນີ້. ຢູ່ນີ້ເຂົາເຈົ້າຈະອັນນັ້ນເນາະທຸກຄົນ ຈະມີແບບໃສ່ຊຸດມາສຄອດບໍ ໃສ່ຊຸດອັນນັ້ນອັນນີ້ນະ ມາຢູ່ ແບບເຂົາເຈົ້າກໍຈະມີກ່ອງເດ້ ຄົນຍ່າງກາຍໄປກໍປ້ອນຫຼຽນໃສ່ໃຫ້ ນີ້ຈະມີຕົວໝີກັບທຣານສຟໍເມີ. ຕົວໝີ ໄປຖ່າຍຮູບແບບນັ້ນກໍເສຍເງິນແດ່. ໂອ້ ງາມ. ມັນຈະມືດເນາະ ແສງມັນສະທ້ອນທຸກຄົນ ແສງມາຝັ່ງ. ນີ້ພະລາຊະວັງ ຕ້ອງເອົາໂທລະສັບຖ່າຍແລ້ວນີ້. ເດ້ ຈະມີອັນນີ້ທາງອອກ ທຸກຄົນເຂົ້າໄດ້ ເຂົ້າໜ້າຈະໄປຝັ່ງພຸ້ນ ເຂົ້າ. ເບິ່ງ ອັນນີ້ແມ່ນຫຍັງວະ? ຄົນກໍມາຫຼາຍເນາະ. ມີໄວໂອລິນໂຊອີກເນາະ. ໂອ້ ອັນນີ້ວິວດີເດ້ນີ້ທຸກຄົນ ງາມເດ້ນີ້. ເບິ່ງ ມາຝັ່ງນີ້ເອົາຊະ. ອໍ ຈະເຫັນເປັນເມືອງ ເປັນເມືອງ ເປັນອັນນັ້ນ. ໂອ້ ງາມ. ທຸກຄົນ ສູງ ເອົາໂທລະສັບຖ່າຍລະ ເປັນເມືອງ ພູເຂົາອີ່ຫຍັງ. ट्रेन से भी दिख रही है, ट्रेन से भी दिख रही है, ट्रेन में भी देखा था मैंने। ງາມເລີຍທຸກຄົນ. हाँ, स्नो कैप मैंने वहाँ पे देखा था, ट्रेन में भी। ຫິມະບໍ່ວະ? ຂາວໆເນາະ. अच्छा लगा। ປິ່ນຝັ່ງນີ້ເບິ່ງ ຝັ່ງນີ້ຈະເປັນເມືອງ. ຊູມເຂົ້າໄປເນາະທຸກຄົນ ຄ່ອຍໆຊູມ. ເດ້ ເປັນເມືອງຈັ່ງຊີ້ທຸກຄົນ. ສີສົ້ມເນາະ ສ່ວນຫຼາຍເດ້ ຕຶກອາຄານ. O sea, ustedes siendo estudiantes reformaron una casa. Llamamos a un chico para que hiciera un muro y después eso lo hicimos casero. ເອົ້າ ທຸກຄົນ ຄລິບນີ້ກໍຄືຊິດົນແລ້ວເນາະ. ມື້ນີ້ກໍເລາະໜຶ່ງວັນຢູ່ສະເປນ ກໍໄປຫຼາຍສະຖານທີ່ເນາະທຸກຄົນ. ຫວັງວ່າທຸກຄົນຊິມັກຫັ້ນແຫຼະເນາະ. ເຮົາກໍໄປພາທ່ຽວແບບສະໄຕກົບ KNIP ທຸກຄົນ. ຂໍ້ມູນກະເສີດເອົາໜ້າງານເນາະ. ຄ່ອຍໆພັດທະນາໄປທຸກຄົນ. ເອົາ ເຈີກັນຄລິບໜ້າທຸກຄົນ. ບາຍບາຍ ບາຍບາຍເດີທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ. ໂອ້ຍ ຊິໄອ. ກົບກໍຊິກັບໂຮສເທລໄປນອນພັກກ່ອນ. ບໍ່ໄຫວແລ້ວ. ຕອນນີ້ 4 ໂມງທຸກຄົນ. ມັນຄ່ຳ 8 ໂມງເຄິ່ງພຸ້ນນະ. ກໍເລີຍຊິກັບໄປພັກຜ່ອນກ່ອນທຸກຄົນ. ບາຍບາຍ. ເຈີກັນຄລິບໜ້າ.